ທັກທາຍສະບາຍດີເດີ ເອັຟຊີເບິດທຸກຜູ້ທຸກຄົນ ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ກໍໄດ້ເນາະ ກະຊິເຮັດກິນ ມັນໄປໃສບໍ່ໄດ້ເລີຍ ເພາະວ່າຊ່ວງນີ້ຝົນຕົກ ຕົກຄູ່ມື້ເລີຍ ພໍ່ແມ່ພີ່ນ້ອງ. ອັນນີ້ກໍຕົກແຕ່ຄືນນີ້ຍັງບໍ່ເຊົາຢູ່ ກໍເອົາງົວອອກກໍທາງຍາກ ສາວນາງກໍ ໂອ້ຍ ຕອນນີ້ກໍສວຍເຕີບແຫຼະ 10 ໂມງປາຍແລ້ວ ພໍ່ແມ່ພີ່ນ້ອງ. ສາວນາງກໍເນາະ ກໍຊິມາອຸໜໍ່ໄມ້ ຊິຖ່າຍໃຫ້ເອັຟຊີເຫັນ. ສາວນາງກໍໄດ້ຊິມາອຸໜໍ່ໄມ້ ຊຸບໜໍ່ໄມ້ ບໍ່ມີແນວກິນ ຊິໄປທາງໃດກໍບໍ່ໄດ້ເນາະ ກໍຄືວ່າຢູ່ໄດ້ແຕ່ໃນເຮືອນ ຍ່າງຂີ່ລົດອອກໄປຍ່າຍງົວ ໄປລ່າມງົວ ແລ້ວກໍກັບມາເຂົ້າໃນເຮືອນ ໄປຫາຢູ່ຫາກິນບໍ່ໄດ້ ພໍ່ແມ່ພີ່ນ້ອງ. ຊ່ວງນີ້ກໍໄດ້ ວ້າ ໂພດໂພເລີຍ. ສາວນາງກໍຊິມາຊຸບໜໍ່ໄມ້ ມາກິນທ່ຽງເລີຍ ພໍ່ແມ່ພີ່ນ້ອງເນາະ. ຕອນນີ້ກໍໄດ້ ສາວນາງກໍຊິມາຖ່າຍຊີວິດປະຈຳວັນຂອງສາວນາງ ແລະ ໃຫ້ເອັຟຊີເຫັນວ່າເປັນຈັ່ງໃດ ມັນໄປໃສບໍ່ໄດ້ເດີ ພໍ່ແມ່ພີ່ນ້ອງ. ຢູ່ບ້ານໃດແດ່ຝົນຕົກ ເມັ້ນມາຫາສາວນາງແດ່ ບ້ານສາວນາງເຕັມທີ່ແລ້ວຊ່ວງນີ້ ໄປໃສບໍ່ໄດ້ເລີຍ. ໄປ ແລ້ວກໍໄປເບິ່ງນຳກັນເລີຍ ພໍ່ແມ່ພີ່ນ້ອງ. ນີ້ ອຸໜໍ່ໄມ້ ນ້ຳຢານາງອຸໃຫ້ກອງໄວ້ ກອງນ້ຳ ເປັນນ້ຳຢານາງ ອຸນ້ຳຢານາງ. ເວົ້າດັງໆ ແມ່ບໍ່ໄດ້ຍິນ. ອຸໃສ່ນ້ຳຢານາງ ນາງຊິປຸງໃສ່ນີ້ຈັກໜ້ອຍ ວ່າຈະມາແລງຕ້ອງປຸງໃໝ່ ຜົງຊູລົດ ໃສ່ຫຼາຍແຊບຫຼາຍ. ກະດູກບໍ່ດີຫັ້ນຕິ. ໃສ່ຫຼາຍແຊບຫຼາຍ. ມາໃສ່ນ້ຳ ໃສ່ນ້ຳຕານ. ມາຂາດເລີຍ. ອຸໃຫ້ນ້ຳຢານາງບົກ ແລ້ວຢານາງຈັ່ງຊິອອກມາຊຸບ. ເຂົ້າຂົ້ວ ເຜັດ ໝາກຄາຍ ໃສ່ຄົບເບິດ. ຄືວ່າອັນນີ້ສາວນາງຍັງຊິອຸໃຫ້ນ້ຳຢານາງມັນອັນນັ້ນກ່ອນ ນ້ຳຢານາງມັນບົກກ່ອນ ພໍ່ແມ່ພີ່ນ້ອງ. ເກືອບກະດູກ ກະດູກງົວ ສາວນາງຊື້ແຕ່ເຫິງພຸ້ນແຫຼະ ພໍ່ແມ່ພີ່ນ້ອງ. ສາວນາງຫາກຊິເຮັດໃສ່ຫົວຈັງໄຄ ໃສ່ກະທຽມ ໃສ່ໝາກເຜັດ. ຖົງມືກະເບິດ ຖົງມືອັນເຮັດກັບເຂົ້າຫະ ໃສ່ຖົງຢາງເອົາມາສວມ. ສາວນາງບໍ່ໄດ້ໄປເຊໂນອີກແລ້ວ ມັນໄປທາງໃດບໍ່ໄດ້ ກໍເລີຍເອົາຖົງຢາງສວມໃສ່. ສາວນາງຊິໝັກໄວ້. ນ້ຳມັນຫອຍຂ້ອຍເບິດບໍ່ເນາະ? ໄຂເບິ່ງໃຫ້ແມ່ແດ່ ນ້ຳມັນຫອຍເບິດຫຼືຍັງ? ເຢັນລົງ. ອໍ ສາວນາງໄປລົງບັດນີ້ແຫຼະ ຊິຊື້ນ້ຳມັນຫອຍກໍເບິດ. ມັນເປັນແຮງລະ ສາວນາງເອົາບໍ່ໄດ້ຈັບກ້ອງບໍ່ໄດ້ກະ ຈີຈົນເວົ້າຫຼາຍຫູຫຼາຍຕາແມ່ນ ມັນຢາກສັ່ນ ຈະເປັນອະໄລແຫຼະ ສາວນາງ. ຂອບໃຈເດີທີ່ບອກສາວນາງວ່າສາວນາງຈັບກ້ອງມັນສັ່ນ ເບິ່ງບໍ່ໄດ້ຫຼາຍຕາແມ່ນ. ຟົດແລ້ວພໍ່ແມ່ພີ່ນ້ອງ. ບໍ່. ກຳລັງຊິປີ້ງຜັກຫອມມາອັດໃສ່ ມາຕຳໃສ່. ບໍ່ມີແຕ່ອັນນັ້ນແຫຼະ ບໍ່ມີງາດຳ. ມີງາດຳ. ເບິ່ງຝົນກໍໄດ້ ຕົກ ເບິ່ງນ້ຳໄຫຼໃນນີ້ ບໍ່ຈັກທາງໄປ ແລ້ວບໍ່ຈັກທາງເຮັດແຫຼະ ໂພດໂພ. ຕົກແຕ່ຄືນນີ້. ກະໂດກກະເດຍ ພໍ່ແມ່ພີ່ນ້ອງ. ສາວນາງຊິກຶດໄວ້ກ່ອນຈັກໜ້ອຍ ປີ້ງຜັກຫອມ ປີ້ງນະ ເບິ່ງ ຊິອອກໄປຫາງົວກໍໄປທັງຍາກ ຝົນອີ່ຫຼີອີ່ຫຼອງ. ໂອ້ໂຫ ວ່າແລ້ວ ຖ່າຍເລີຍ ຖ່າຍແລ້ວເດ້ນະ. ໄປໃສ? ຮະ? ໄມ້ ໄປຢູ່ເດ້. ໄມ້ ຂຸດໄມ້. ຊິຫາກິນກໍຍາກ ຝົນຕົກ. ບໍ່ຈັກທາງໄປເນາະ. ບໍ່ຈັກທາງໄປ. ໄປໃສ? ເອົາໂທລະສັບ ວ່າສາກໂທລະສັບນຳນາງແອມເພິ່ນ. ເອີ ບໍ່ ເອົາໄປເອົາມາໃຫ້ແລ້ວ. ວ່າຄິດວ່າເຈົ້າຊິບໍ່ຢູ່ເຮືອນນີ້ແຫຼະ ກໍເລີຍວ່າໂທມາເອົາໂທລະສັບນີ້. ໂອ້ຍ ໜາວ. ຢ້ານວ່າຝົນຕົກ ເຂົ້າມົກເຂົ້າໃຈອີ່ຫຼີ. ຕົກເບິດມື້ເບິດຄືນ. ໂອ້ຍ ຖ້ານ້ຳບົກ ອັນນັ້ນບົກແທ້. ຕັກອອກ. ບໍ່ຕັກໄດ້. ຕັກອອກ. ນ້ຳແຊບນ້ຳນົວ. ຝົນໂພດໂພ. ແມ່ນ. ໄປທາງໃດກໍບໍ່ໄດ້ເນາະ. ຍາກ ຫິວ ມື້ນີ້ນະ ຫິວຄັກແນ່ອີ່ຫຼີ ຝົນຕົກ ຫຼາຍມື້ແລ້ວ. ຕາຍແຫຼະ ຍັງວ່າໄປຫາຫຍັງອັນນີ້ບໍ? ໄດ້ເປັນທິດແລ້ວນີ້ຫະ. ແມ່ນ. ຍັງຮອດວັນທີເທົ່າໃດ? ຮອດວັນທີ 9 ພຸ້ນ. ເລື່ອນໄປເລື້ອຍໆ ຫິວຄັກແນ່ ເບິ່ງຄັກແລ້ວ. ຕາຍເນາະ ໄປຫາຫຍັງກໍບໍ່ໄດ້ ໜໍ່ໄມ້ກໍໄປຫາບໍ່ໄດ້. ໄປບໍ່ໄດ້ອີກ ຫາໜໍ່ໄມ້. ທີແລກວ່າຊິຊວນຕາເທືອງໄດ້ໄປຫາໜໍ່ໄມ້ໃນຫ້ວຍ ເພິ່ນມາແກງກິນວ່າ ໄປບໍ່ໄດ້. ໄປບໍ່ໄດ້. ມາສາກແຕ່ເຊົ້ານີ້. ຫາກໍມາສາກຫວ່າງ 8 ໂມງ. ເອີ ນີ້ມັນກະອັນນັ້ນ ມັນສາກມື້ເຊົ້ານີ້ ສະນາງບໍ່ຢູ່ເດ້. ສະນາງໄປນອກ. ໄດ້ຍິນອັນນາງແອມເພິ່ນວ່າ ເຕັມເລີຍ. ບໍ່ ມາຫາຊິ ເຮົາຊິບໍ່ຢູ່ໄດ໋ ເພິ່ນວ່າ. ເອີ ບໍ່ຢູ່ ເຮົາຊິອອກໄປລ່າງົວ. ມັນຊິອອກໄປລ່າງົວ. ແລ້ວເຮົາຊິບໍ່ຢູ່ໄດ໋. ເອົາສາກໜ້ອຍໜຶ່ງກໍໄດ້ຫວາ. ຈັກຊິ ໄປເຮືອນສາລີຫວາ ໄຟດັບຫວາ ເຮືອນປ້ານາງຄືບໍ່ດັບຫວາ. ແລ້ວວ່າມັນເປັນນ້ຳປັກຢູ່ໃນເຮືອນຜູ້ໃຫຍ່ບ້ານນີ້. ຫຼາຍ ຝົນຕົກ ເບິ່ງນ້ຳຖ້ວມເບິດ ອັນນີ້ບໍ່ຈັກທາງໄປ ຈັກຊິເຮັດແນວໃດ. ທີແລກວ່າ ເອີຍ ຄັນຝົນບໍ່ຕົກ ຄືວານນີ້ຊວນສາວເທືອງໄປຫາໜໍ່ໄມ້ ເພິ່ນໄດ້ມາແກງ ພາກັນແກງທ່ຽງວ່າຊີ້ແລ້ວວ່າ ໃຫ້ແນ່ ແລ້ວລະວ່ານຳແຕ່ 11 ໂມງຄືນນີ້ຫະ ຝົນນຳລົງມາ. ຍັງບໍ່ເຊົາອີກ. ຍັງບໍ່ເຊົາຢູ່ປານນີ້. ເມື່ອວານນີ້ກໍເບິດມື້. ໂອ້ຍ ໄປທາງໃດ ໄປຫາຫຍັງກໍບໍ່ໄດ້. ແນມໄປເຫັນແຕ່ຕີນ ເອົາປູປານັງມາກິນ. ເອີ ເພິ່ນວ່າຊິນະ ຊິເຮັດນ້ຳກະປຸ້ນ. ບໍ່? ຊິເອົາໄວ້ເຮັດເຫຍື່ອກະປຸ້ນ ຍັງຫົວດຽວນີ້ບໍ? ຈັກແລທາງນະ ມີບໍ? ທາງນະກໍມີລະ ເອົາໂລດ. ບໍ່ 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 ຍັງມີຫົວດຽວນີ້ແຫຼະ ຊິເຮັດນ້ຳກະປຸ້ນ. ຢ່າປ່ອຍໃຫ້ສຸດຄັກໄດ໋ ຄັນຊິເຮັດນ້ຳກະປຸ້ນ ບໍ່ຟ້າວໄດ໋ປານນັ້ນ. ວ່າຊິຊື້ກະປຸ້ນມາເຮັດນ້ຳກະປຸ້ນ ຫຼືວ່າຊິຊື້ປາທູ ແຂກນ້ອຍເພິ່ນຢາກ. ຜັກບົວ ສະນາງອັນນັ້ນ ສະນາງຕຳເອົາ. ເຜັດບໍ່? ມັກເຜັດບໍ່? ເຜັດຫຼາຍກິນບໍ່ໄຫວນະຄະ. ຊຸບໃສ່ໝໍ້ເລີຍເດີສາວນາງ ບໍ່ໄດ້ຊຸບໃສ່ກະຊາມ. ກິນເຂົ້າທ່ຽງແລ້ວ ຊວນສາວເທືອງໄປຫາເກັບຈິລໍ ນ້ຳຖ້ວມນີ້. ຊີມກ່ອນ. ທຸກຢ່າງ ເພີ່ມແປ້ງນົວ ເຜັດດີລະນີ້. ຈາງ ມັນຈະເພີ່ມແປ້ງນົວ. ຈາງແປ້ງນົວພ້ອມ. ໃສ່ຫຼາຍນະແມ່. ໃສ່ຫຼາຍແຊບຫຼາຍ. ເອີ ແຊບຫຼາຍ ກະດູກເພິ່ນຊິຜຸ ກະດູກເຮົານຳ. ບໍ່ ຜຸດຽວໄດ້ໄໝ? ສັບ ຜຸນຳກັນນີ້ແຫຼະ ກິນນຳກັນ. ເອົາເຫັນເຕ້ຍກະດູກຜຸ. ເຕ້ຍໄປໃສ? ເຕ້ຍແລ້ວ ເອົາຊິ ກິນສາມມື້ສອງຄົນນີ້. ພໍບໍ່? ເດີພີ່ນ້ອງ ມາ ມາກິນເຂົ້ານຳປ້ານາງ ຊຸບໜໍ່ໄມ້ ມາເດີ ກິນເຂົ້າທ່ຽງນຳປ້ານາງ. ຝົນກໍຕົກເບິດມື້ ແຊບບໍ່? ມີຜັກນີ້ກິນກັບ ແຊບ ໜໍ່ໄມ້ ກິນຜູ້ດຽວກໍແຊບອີກ. ມາເດີ ມາເດີ. ມັນບໍ່ມີນະ ມີຫຍັງ ບໍ່ມີຫຍ້າມາຕຳ. ແມ່ພີ່ນ້ອງ ສາວນາງກໍໄດ້ມາຖ່າຍຊີວິດປະຈຳວັນຂອງສາວນາງ. ພໍ່ແມ່ພີ່ນ້ອງ ຫາກໍມາແຕ່ໄປໃຫຍ່ງົວ ປຽກເບິດອີກແລ້ວ. ກິນເຂົ້າອີ່ມແລ້ວກໍແລ່ນລົງອອກໄປໃຫຍ່ງົວຢູ່ນອກພຸ້ນແຫຼະ ສາວນາງກໍໄດ້. ໂອ້ຍ ໂພດໂພ ຝົນນີ້ກໍໄດ້. ກໍມາຖ່າຍຊີວິດປະຈຳວັນຂອງສາວນາງວ່າໄປທາງໃດມາທາງໃດ ກໍວານນີ້ແຫຼະ ໄປມາທາງໃດບໍ່ໄດ້ ພໍ່ແມ່ພີ່ນ້ອງ ຝົນຕົກຄູ່ມື້ຄູ່ມື້ ຊິສາວນາງກໍໄດ້ເນາະ. ກະມາເຮັດຢູ່ເຮັດກິນ ຊຸບໜໍ່ໝອກໜໍ່ໄມ້ ແລະ ສາວນາງກະຊິຊວນສາວເທືອງໄປຫາເກັບຈິລໍ ເພາະວ່ານ້ຳອອກແກງ ພໍ່ແມ່ພີ່ນ້ອງ. ຊັ້ນສຳລັບຄລິບນີ້ ສາວນາງກະຊິຝາກຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກະຝາກກົດໄລ້ ກົດແຊ ກົດກຳລັງໃຈສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ. ເພາະວ່າສາວນາງກໍໄປທາງໃດບໍ່ໄດ້ ໄປຖ່າຍທາງອື່ນບໍ່ໄດ້ ພໍ່ແມ່ພີ່ນ້ອງ ກໍເລີຍໄດ້ຖ່າຍຊີວິດປະຈຳວັນຂອງສາວນາງເອງ. ກິນແນວໃດຢູ່ແນວໃດ ຝົນຕົກກໍກິນແບບຊີ້ແຫຼະ ພໍ່ແມ່ພີ່ນ້ອງ. ເຮັດໄປເຮັດມາໜໍ່ໄມ້ກໍເກືອບຊິບໍ່ໄດ້ກິນແລ້ວ ເພາະວ່າມັນໄປຫາບໍ່ໄດ້ ພໍ່ແມ່ພີ່ນ້ອງ. ເອົາ ສຳລັບຄລິບນີ້ສາວນາງກໍຊິລາໄປແລ້ວເດີ FC ເບິດທຸກຜູ້ທຸກຄົນເນາະ. ຄຳວ່າຕົວໃດກໍເວົ້າຜິດກໍຄອມເມັນບອກສາວນາງແດ່ ພໍ່ແມ່ພີ່ນ້ອງ. ສາວນາງກະຊິປັບປຸງຕົວເອງເນາະ ເພາະວ່າຄືແບບສາວນາງຈັບກ້ອງມັນສັ່ນ ກະຂໍໂທດຂໍອະໄພນຳ FC ຫຼາຍໆເດີ. ສາວນາງກະຈັກຊິເຮັດແນວໃດ ກະວ່າ ຈັບອັນດີທີ່ສຸດແລ້ວ ເພາະວ່າມັນແລມັນຍັງສັ່ນອີກຄືເກົ່າເນາະ. ເອົາ ບາດນີ້ສາວນາງກະຊິຕັ້ງໃຈຈັບໃໝ່ ພໍ່ແມ່ພີ່ນ້ອງ ກະຊິບໍ່ຢາກໃຫ້ມັນສັ່ນສ່ຳນັ້ນ ເພາະວ່າມັນສັ່ນກະແມ່ນຄວາມ FC ເພາະວ່າມັນເບິ່ງບໍ່ໄດ້ ລາຍຫູລາຍຕາເນາະ. ຂອບອົກຂອບໃຈເດີທີ່ເມັ້ນມາບອກສາວນາງ ຂອບໃຈຫຼາຍໆ. ກະສຳບາຍດີ.